ຢູ່ນີ້ກໍເຫັນຕົ້ນໄມ້ແປກຫຼາຍນານາຊະນິດຂະໜາດນະທຸກຄົນ ນີ້. ແຕ່ບໍ່ຮູ້ວ່າມັນແມ່ນຕົ້ນອີ່ຫຍັງແດ່ ບໍ່ຮູ້ວ່າປະເທດໄທຊິເອີ້ນຄືກັນກັບປະເທດລາວບໍ່. ດຽວບ່າວກຸ້ງຊິພາໄປເບິ່ງ. ມາພໍ້ຊິກເນເຈີເລີຍຕອນນີ້. ນີ້ ນີ້ຄືຕົ້ນກະໂດນນະທຸກຄົນ ນີ້ ຕົ້ນກະໂດນນີ້ ຕົ້ນກະໂດນອັນນີ້ນີ້ ກິນກັບລາບກັບກ້ອຍ ກິນໄດ້ເບິດເດ້ນີ້. ນີ້ບ້ານຂ້ອຍນີ້ ເຂົາເຈົ້າບອກວ່າຕົ້ນໄມ້ຫາຍາກ. ນີ້ໆໆ ຜູ້ໃດຮູ້ຄອມເມັນມາບອກຂ້ອຍແດ່ນີ້ ວ່າມັນຫາຍາກແທ້ບໍ່ທຸກຄົນນີ້. ແຕ່ສຳລັບບ້ານຂ້ອຍນະ ຂ້ອຍບອກເລີຍ ຢູ່ໃນຂ້າງຄອກງົວກໍມີນີ້. ອັນນີ້ບໍ່ໄດ້ເວົ້າວ່າບູລີເຂົາເຈົ້າໃດ໋. ອັນນີ້ ມື້ນີ້ມາທວງຕົ້ນໄມ້ ມື້ນີ້ເຫັນມັນຫຼາຍນະ. ອັນນີ້ຕົ້ນໄມ້ຢູ່ເທິງຟ້າເດ້ທຸກຄົນ ເທິງດາດຟ້າເດ້ນີ້. ນີ້ ນີ້ບັນຍາກາດ ນີ້ ນີ້ ຕົ້ນໝາກກະບົກນະທຸກຄົນ ນີ້ ນີ້. ແຕ່ບ້ານຂ້ອຍເອີ້ນຕົ້ນບົກ. ເຂົາເຈົ້າສັນຫາສິ່ງແປກໆນະທຸກຄົນ ເອົາມາໄວ້ນີ້. ຂ້ອຍມາເຫັນນີ້ ຂ້ອຍກໍເລີຍແປກ ຂ້ອຍກໍເລີຍຖ່າຍໃຫ້ທຸກຄົນເບິ່ງນະວ່າ ນີ້ນະ ປະເທດໄທເພິ່ນອະນຸລັກໄວ້ນະ ຕົ້ນມົງຕົ້ນໄມ້. ແຕ່ວ່າບ້ານເຮົາມີແຕ່ຕັດຖິ້ມນະ ນີ້. ໂອ້ ທຸກຄົນ ບ່າວກຸ້ງມາເຫັນອັນນີ້ທຸກຄົນ ບ່າວກຸ້ງມາເຫັນຕົ້ນໄມ້ນະ. ອັນນີ້ຢາກຖາມພີ່ໆຄົນໄທຄືກັນວ່າ ຄົນໄທເພິ່ນເອີ້ນຕົ້ນອີ່ຫຍັງນີ້? ຮະ ນີ້ໆ. ແຕ່ສຳລັບບ້ານບ່າວກຸ້ງເດີ ບ້ານບ່າວກຸ້ງເອີ້ນຕົ້ນພຸດ ດອກພຸດນະທຸກຄົນ ນີ້ ນີ້. ແຕ່ບໍ່ຮູ້ວ່າປະເທດໄທເພິ່ນເອີ້ນຕົ້ນອີ່ຫຍັງນະນີ້. ຢູ່ນີ້ກໍເຫັນຕົ້ນໄມ້ແປກຫຼາຍນານາຊະນິດຂະໜາດນະທຸກຄົນ ນີ້. ແຕ່ບໍ່ຮູ້ວ່າມັນແມ່ນຕົ້ນອີ່ຫຍັງແດ່ ບໍ່ຮູ້ວ່າປະເທດໄທຊິເອີ້ນຄືກັນກັບປະເທດລາວບໍ່. ດຽວບ່າວກຸ້ງຊິພາໄປເບິ່ງເນາະ. ອັນນີ້ຄືຕົ້ນພຸດນະ ທີ່ຂ້ອຍເອີ້ນພຸດມາໄລ. ໂອ້ ພາສາໄທເພິ່ນເອີ້ນພຸດມາໄລນະທຸກຄົນ ນີ້ໆໆໆ ນີ້. ໄປເບິ່ງອີກ ຍັງອີກຫຼາຍທຸກຄົນເອີຍ ຂ້ອຍຊິບອກນະ. ນີ້ ອັນນີ້ບໍ່ຮູ້ວ່າຕົ້ນຫຍັງນີ້ ບໍ່ຮູ້ວ່າຕົ້ນຫຍັງອັນນີ້ ເພາະວ່າບ້ານຂ້ອຍບໍ່ມີ. ມາ ນີ້ນະ ອັນນີ້ຂ້ອຍກໍບໍ່ຮູ້ວ່າຕົ້ນອີ່ຫຍັງນະ ບ້ານຂ້ອຍບໍ່ມີ. ແຕ່ອັນນີ້ມີ ບ້ານຂ້ອຍ ນີ້ໆໆ. ອັນນີ້ຕົ້ນດູ່ ຕົ້ນປະດູ່ ນີ້ຕົ້ນປະດູ່ນະທຸກຄົນ ນີ້ ນີ້. ໄປ ມາອີກ ອັນນີ້ໜ້າຊິເປັນກະໂດນນ້ຳບໍ່ວະ? ອໍ ຕົ້ນຊາງນ້ຳ ນີ້ໆໆ ດອກມັນຊິງາມນະທຸກຄົນ ດອກມັນຊິເຫຼືອງອາລ່າມເລີຍນະ ນີ້ ນີ້. ແຕ່ພາສາໄທເພິ່ນເອີ້ນວ່າຕົ້ນອີ່ຫຍັງນີ້? ຕົ້ນຊາງນ້າວ ນີ້. ແຕກຕ່າງກັນນະ ແຕ່ກໍວ່າແບບວ່າແຕກຕ່າງແຄ່ທ້າຍໆນະ. ມາພໍ້ຊິກເນເຈີເລີຍຕອນນີ້ ນີ້ ນີ້ ມາພໍ້ຊິກເນເຈີເລີຍຕອນນີ້ ນີ້ໆໆໆ. ຄືຕົ້ນກະໂດນນະທຸກຄົນ ນີ້ ຕົ້ນກະໂດນນີ້ ຕົ້ນກະໂດນອັນນີ້ນີ້ ກິນກັບລາບກັບກ້ອຍ ກິນໄດ້ເບິດເດ້ນີ້. ນີ້ບ້ານຂ້ອຍນີ້ ເຂົາເຈົ້າບອກວ່າຕົ້ນໄມ້ຫາຍາກ ນີ້ໆໆ. ຜູ້ໃດຮູ້ຄອມເມັນມາບອກຂ້ອຍແດ່ນີ້ ວ່າມັນຫາຍາກແທ້ບໍ່ທຸກຄົນນີ້. ແຕ່ສຳລັບບ້ານຂ້ອຍນະ ຂ້ອຍບອກເລີຍ ຢູ່ໃນຂ້າງຄອກງົວກໍມີນີ້. ອັນນີ້ບໍ່ໄດ້ເວົ້າວ່າບູລີເຂົາເຈົ້າໃດ໋ ອັນນີ້ເວົ້າຕາມຕົງເລີຍ ຢູ່ໃນຂ້າງຄອກງົວຂ້ອຍກໍມີນີ້ ຕົ້ນກະໂດນນີ້. ມາອີກ ມາອີກ ອັນນີ້ຍັງວ່າເປັນຕົ້ນກະໂດນ ອັນນີ້ບໍ່ຮູ້ ບໍ່ຈັກ. ແລ້ວກໍມາອີກຫຍັງອັນນີ້ ໝາກ ຈັກຕົ້ນອີ່ຫຍັງອັນນີ້ ຂ້ອຍບໍ່ຮູ້ນະ. ຜູ້ໃດຮູ້ຄອມເມັນມາບອກບ່າວກຸ້ງແດ່ນີ້. ອັນນີ້ບໍ່ຮູ້ອີ່ຫຼີຕົ້ນນີ້. ແຕ່ວ່າມາອີກຕົ້ນໜຶ່ງທີ່ບ່າວກຸ້ງຮູ້ຈັກດີກໍວ່າໄດ້ເນາະ ວ່າ ເພາະວ່າຢູ່ນາຂ້ອຍມີນະ. ນີ້ໆໆໆ ຕົ້ນຕະແບງນະທຸກຄົນ. ບ້ານຂ້ອຍເອີ້ນຕົ້ນຕະແບງ ແຕ່ພາສາໄທໜ້າຊິເອີ້ນວ່າຕົ້ນກົກລັນທົມບໍ່ວະ ນີ້ແຫຼະ ຫຼືວ່າຕົ້ນອີ່ຫຍັງຂ້ອຍກໍບໍ່ຮູ້ນະ ນີ້. ແຕ່ບ້ານຂ້ອຍເອີ້ນຕົ້ນຕະແບງນະ ຕົ້ນອັນນີ້. ຜູ້ໃດຮູ້ຄອມເມັນມາບອກບ່າວກຸ້ງແດ່ທຸກຄົນ. ໄປ ມາອີກ ມື້ນີ້ມາທວງຕົ້ນໄມ້ ມື້ນີ້ເຫັນມັນຫຼາຍນະ. ອັນນີ້ຕົ້ນໄມ້ຢູ່ເທິງຟ້າເດ້ທຸກຄົນ ເທິງດາດຟ້າເດ້ນີ້ ນີ້ ນີ້ບັນຍາກາດ. ຄັ້ງທີສອງແລ້ວຂ້ອຍມານີ້ ນີ້ ໃຫ້ແບບອາລົມແບບຄ້າຍໆກັບຢູ່ແບບຢູ່ປ່າຢູ່ເຂົາເລີຍນະທຸກຄົນ. ແລ້ວກໍມີອີກຕົ້ນນີ້ ອັນນີ້ປະເທດໄທເພິ່ນເອີ້ນວ່າຕົ້ນສະໜວນນະ ຕົ້ນສະໜວນ. ແຕ່ບ້ານຂ້ອຍໜ້າຊິເອີ້ນວ່າຕົ້ນປະດົງນະ ໄມ້ປະດົງນະທຸກຄົນນີ້. ອັນນີ້ກໍຫາຍາກແລ້ວ ຢູ່ບ້ານຂ້ອຍຫາຍາກແລ້ວ. ຕົ້ນປະດົງນີ້ມັນຊິຄ້າຍໆກັບໄມ້ຍູງນະ ໄມ້ພະຍຸງອະ ຄ້າຍໆກັນ. ແຕ່ວ່າເພິ່ນຊິມີລາຍເພິ່ນມັນຊິໃຫຍ່ ໄມ້ອັນນີ້ໃຫຍ່ກວ່າໄມ້ພະຍຸງ ໄມ້ພະຍຸງຊິລາຍນ້ອຍໆນະ. ໄປ ມາອີກ ຍັງຫຼາຍຕົ້ນໄມ້ຢູ່ນີ້. ໂອ້ ຂ້ອຍບໍ່ຢາກເວົ້າພັນລະນາເລີຍ ຫຼາຍໂພດຕົ້ນໄມ້ຢູ່ນີ້ນີ້ ຫຼາຍອີ່ຫຼີ. ແຕ່ນີ້ແຫຼະຊິກເນເຈີຂ້ອຍນີ້ ນີ້ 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 ຊິກເນເຈີຂ້ອຍຕອນນີ້ ນີ້ ນີ້ ຂ້ອຍຂ້ອງໃຈແຮງຂະໜາດນີ້ນີ້. ທັງອັນນີ້ເວົ້າອີ່ຫຼີເດ້ນີ້ ອັນນີ້ຕົ້ນອັນນີ້ນີ້ ຂ້ອຍກິນກັບລາບກັບກ້ອຍນັ້ນນີ້ ຕົ້ນຜັກກະໂດນນີ້. ແຕ່ວ່າເພິ່ນບອກວ່າຕົ້ນໄມ້ຫາຍາກນະ ຂ້ອຍກໍບໍ່ຮູ້ນະວ່າປະເທດໄທຫາຍາກສ່ຳໃດນະ ແຕ່ຢູ່ບ້ານຂ້ອຍຫຼາຍອີ່ຫຼີ. ແລ້ວກໍຂ້ອຍມາເຫັນຕົ້ນອັນນີ້ອີກທຸກຄົນ ນີ້ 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 ຕົ້ນອັນນີ້ນີ້ ອັນນີ້ຄືຕົ້ນອັນນັ້ນນະ ຕົ້ນໄອ້ເປືອກຂີ້ກະເທີນະ ບ້ານຂ້ອຍເອີ້ນ. ຜູ້ເຖົ້າເພິ່ນຊິຖາກເອົາເປືອກມັນໄປຄ້ຽວໝາກນະນີ້ ນີ້ຕົ້ນອັນນີ້. ແຕ່ພາສາໄທບໍ່ຮູ້ວ່າເພິ່ນເອີ້ນຕົ້ນອີ່ຫຍັງ ແຕ່ບ້ານຂ້ອຍນີ້ເອີ້ນວ່າຕົ້ນເປືອກຂີ້ກະເທີ. ຖ້າເປັນຕົ້ນໃຫຍ່ໆ ເພິ່ນກໍຊິຖາກ ຖາກ. ອຸ້ຍ ກະປອມ ໂອ້ ເຫັນຮອດກະປອມທຸກຄົນ. ນີ້ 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 ມາເບິ່ງ ມາເບິ່ງນີ້ ນີ້ ນີ້ ເຫັນບໍ່ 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 ເຫັນບໍ່? ຫັ້ນ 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 ຊູມເຂົ້າໄປດູນັ້ນ ເຫັນບໍ່ ເຫັນບໍ່ນັ້ນ? ກິ້ງກ່ານະທຸກຄົນ ທຸກຄົນເຫັນບໍ່? ທຸກຄົນເຫັນບໍ່ນັ້ນ? ກິ້ງກ່າ ນັ້ນຄືກິ້ງກ່ານະທຸກຄົນ. ນີ້ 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 ຖ້າບ້ານຂ້ອຍນີ້ລຽບຮ້ອຍແລ້ວນີ້ ຂ້ອຍເອົາໄປກ້ອຍແລ້ວຂ້ອຍນີ້ ນີ້. ອໍ ນີ້ແຫຼະ ແລ້ວມາເຫັນຕົ້ນອັນນີ້ອີກທຸກຄົນ ມາ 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 ມາອີກ. ຕົ້ນອັນນີ້ບໍ່ຮູ້ ບໍ່ຣີວິວໃຫ້ເພິ່ນດອກ ບໍ່ຈັກ ຕົ້ນໃດຂ້ອຍບໍ່ຈັກ ຂ້ອຍຊິຍ່າງຜ່ານເລີຍເດີ. ຜູ້ໃດຮູ້ກໍຄອມເມັນມາບອກຂ້ອຍໄດ້. ນີ້ ທຸກຄົນຮູ້ບໍ່ວ່າຕົ້ນອີ່ຫຍັງນີ້? ອ້າວ ນີ້ ນີ້ ຂ້ອຍຢາກຖາມເລີຍ ນີ້ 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 ໃຜຮູ້ນີ້? ນີ້ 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 ຕົ້ນໝາກກະບົກນະທຸກຄົນ ນີ້ ນີ້ ແຕ່ບ້ານຂ້ອຍເອີ້ນຕົ້ນບົກ. ເຂົາເຈົ້າສັນຫາສິ່ງແປກໆນະທຸກຄົນ ເອົາມາໄວ້ນີ້. ຂ້ອຍມາເຫັນນີ້ ຂ້ອຍກໍເລີຍແປກ ຂ້ອຍກໍເລີຍຖ່າຍໃຫ້ທຸກຄົນເບິ່ງນະວ່າ ນີ້ນະ ປະເທດໄທເພິ່ນອະນຸລັກໄວ້ນະ ຕົ້ນມົງຕົ້ນໄມ້ ແຕ່ວ່າບ້ານເຮົາມີແຕ່ຕັດຖິ້ມນະ. ນີ້ ປະເທດໄທນີ້ ເພິ່ນຊື້ນີ້ ເຂົາວ່າຕົ້ນຫຼາຍບາດນະນີ້. ຖ້າຜູ້ໃດຮູ້ລອງຄອມເມັນມາບອກຂ້ອຍແດ່ວ່າເຂົາເຈົ້າຊື້ຕົ້ນຈັກບາດນີ້. ແຕ່ຢູ່ບ້ານຂ້ອຍນີ້ຕັດຖິ້ມເຜົາຖ່ານນີ້. ນີ້ຕົ້ນອັນນີ້ນີ້ ເມັດມັນແຊບນະທຸກຄົນ ເມັດມັນແຊບນະ ຕົ້ນບົກນີ້ ຜ່າອອກມາກິນແຊບ. ໄດ້ບັນຍາກາດແລ້ວນະທຸກຄົນເອີຍ. ນີ້ ແບບຄ້າຍໆກັບເຂົ້າປ່າເລີຍນະ ຄ້າຍໆກັບຢູ່ໃນປ່າເລີຍນະ. ມີປານຳໃດ໋ນີ້ ນີ້ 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 ປາຕະພຽນທອງໃດ໋ນີ້ ເພິ່ນວ່ານີ້ ຄັນຊິແມ່ນນີ້. ນີ້ທຸກຄົນ ນີ້ ປາຕະພຽນນະ ຊິເປັນປາຕະພຽນທອງບໍ່ ເພາະມັນສີເຫຼືອງຫັ້ນນະ. ຂ້ອຍກໍບໍ່ຮູ້ຄືກັນ. ມາພໍ້ຕົ້ນອີ່ຫຍັງອີກເນາະນີ້ເນາະ. ຕົ້ນນີ້ບໍ່ເຄີຍເຫັນວ່າທຸກຄົນ ບໍ່ເຄີຍເຫັນ ບໍ່ຮູ້ ບໍ່ຮູ້ຄືຂ້ອຍຊິບໍ່ຖາມນະ. ນີ້ ນີ້ ດຽວມາເບິ່ງອີກທຸກຄົນ ນີ້ ພະຍອມ ພາສາໄທເອີ້ນພະຍອມ ແຕ່ພາສາບ້ານຂ້ອຍເອີ້ນຕົ້ນຕະແບງ. ນີ້ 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 ຢູ່ບ້ານຢູ່ນາຂ້ອຍຍັງຢູ່ປະມານສີ່ຫ້າຕົ້ນມັ້ງ ຕົ້ນຕະແບງນີ້. ມັນຊິຄ້າຍໆກັບຕົ້ນຈິກນະທຸກຄົນ ບໍ່ແມ່ນຕົ້ນຈິກເດ້ ຕົ້ນຕະແບງນະນີ້. ບ້ານຂ້ອຍເອີ້ນຕົ້ນຕະແບງ ແຕ່ພາສາໄທເພິ່ນເອີ້ນໄມ້ພະຍອມ. ຮູ້ແລ້ວ ຮູ້ແລ້ວ. ໂອ້ ຂ້ອຍກໍໄດ້ເນາະ. ໄປ ຍ່າງຂຶ້ນມາອີກ ຍ່າງຂຶ້ນມາເລາະເບິ່ງແຖວນີ້ອີກ ວ່າຊິມີຕົ້ນອີ່ຫຍັງ. ນີ້ ຕົ້ນໄມ້ຫຼາກຫຼາຍນານາຊະນິດນະທຸກຄົນນີ້ ເບິ່ງເອົານະ. ປານວ່າ ຕອນນີ້ປານວ່າບ່າວກຸ້ງນີ້ຢູ່ປ່າຢູ່ດົງຢູ່ພູນະ ຕອນນີ້ມີຄົບເບິດນີ້. ອັນນີ້ຄືປ່າໄມ້ແບບນີ້ນີ້ ຢູ່ພູ ຢູ່ພູ ຫຼືວ່າຢູ່ປ່າຢູ່ດົງ. ຢ່າບອກນະວ່າຕົ້ນໄອ້ຂ່ານີ້ ຢ່າບອກນະວ່າຂ່າປ່າທຸກຄົນ. ນີ້ ຂ້ອຍວ່າຢ້ານແມ່ນຢູ່ນີ້. ຜູ້ໃດຮູ້ຄອມເມັນມາບອກບ່າວກຸ້ງແດ່. ໄປ ມາອີກ ຍ່າງຕໍ່. ມື້ນີ້ອາດຊິເວົ້າແບບຫຍາບໆແດ່ເດີທຸກຄົນ ອາດຊິບໍ່ໄດ້ອັນນັ້ນປານໃດ. ມາເບິ່ງຕົ້ນອັນນີ້ບາດນີ້ ນີ້ ອັນນີ້ຕົ້ນເປືອຍນະທຸກຄົນ. ນີ້ ຕົ້ນເປືອຍ ບ້ານຂ້ອຍຕົ້ນເປືອຍ ແຕ່ວ່າພາສາໄທເພິ່ນເອີ້ນວ່າຕະແບກ ຕະແບກ. ແຕ່ຂ້ອຍກໍບໍ່ຮູ້ດອກວ່າເພິ່ນອັນນີ້ ແຕ່ວ່າບ້ານຂ້ອຍເອີ້ນຕົ້ນເປືອຍນີ້ ນີ້ ຕົ້ນເປືອຍຂີ້ໝູນີ້ ແຕ່ວ່າພາສາໄທເພິ່ນເອີ້ນວ່າຕົ້ນຕະແບກນະທຸກຄົນນີ້. ຕົ້ນໄມ້ແປກໆ ນານາຊະນິດຫຼາຍນະທຸກຄົນ. ນີ້ແຫຼະຄືປະເທດໄທເພິ່ນອະນຸລັກໄວ້ນະທຸກຄົນ, ແຕ່ປະເທດລາວເຮົາ ຫຼືວ່າຢູ່ເມືອງລາວເຮົາມີແຕ່ຕັດຢ່າງດຽວນະທຸກຄົນ. ນີ້ ຂ້ອຍກໍຢາກໃຫ້ແບບວ່າ ຢາກໃຫ້ແບບອະນຸລັກໄວ້ຫັ້ນນະ ຕົ້ນໄມ້ທີ່ມັນຫາຍາກໆ ຢ່າງເຊັ່ນແບບ ໄມ້ງວງຊ້າງ ໄມ້ອັນນີ້ນະ ໄມ້ທີ່ຫາຍາກໆ ນີ້. ນີ້ແຫຼະ ສ່ຳນີ້ລະ ເວົ້າໄປຫຼາຍ ດຽວເພິ່ນຊິຫາວ່າບູລີບ້ານເຈົ້າຂອງອີກ. ໄປເບິ່ງອີກ ມັນມີຫຼາຍຕົ້ນຢູ່ ຢູ່ນີ້ນີ້. ຢ່າບອກນະວ່າຕົ້ນອີ່ຫຍັງວະ ຕົ້ນອີ່ຫຍັງວະ? ບໍ່ ໄປ ຖ່າຍມາ. ນີ້ແຫຼະ ມາກະເຫັນສິ່ງແປກໆ ກະຢາກທ້ວງ ຢາກອັນນີ້ຫັ້ນແຫຼະພີ່ນ້ອງເອີຍ ເພາະວ່າມັນແປກນະ ທັງທີ່ຢູ່ກາງເມືອງ ຢູ່ໃຈເມືອງ. ມາພໍ້ອີກແລ້ວນີ້. ໂອ້ ເຂົາເຈົ້າຊິວ່າຂ້ອຍບູລີເຂົາເຈົ້າອີກ. ຕົ້ນໝາກກະໂດນນີ້ ມາພໍ້ອີກແລ້ວນີ້ ຕົ້ນກະໂດນນີ້ ກິນໄດ້ນະທຸກຄົນ. ນີ້ໆ ຖ້າຄົນອີສານ ຫຼືວ່າຄົນລາວ ເຂົາເຈົ້າໜ້າຈະຮູ້ຢູ່ ຄົນອີສານ, ແຕ່ວ່າຄົນໄທເຂົາເຈົ້າໜ້າຊິບໍ່ກິນວ່າ. ຂ້ອຍເອົາເວົ້າຊື່ໆ ໂລດ ຄົນໃນເມືອງນີ້ ເຂົາເຈົ້າຊິປູກເປັນໄມ້ປະດັບນະ. ແຕ່ຖ້າບ້ານຂ້ອຍນີ້ ຫ້ວຍ ຖ້າໃບງາມໆ ແນວນີ້ນີ້ ຫວາ ຄັກແລ້ວ ລາບຊີ້ນ ກ້ອຍປູ ກ້ອຍປາ ລາບປາ ອາຫານທຸກຊະນິດປົນເປັນ ຕ້ອງມີເພິ່ນເລີຍ ເປັນຊິກເນເຈີເລີຍນີ້ ຕົ້ນຜັກກະໂດນນີ້. ໂອ້ ມາສຸດຢູ່ທີ່ ປ້າ ທຸກຄົນເອີຍ ອັນນີ້ຂ້ອຍຢູ່ປະເທດໄທນະທຸກຄົນ, ຂ້ອຍບໍ່ໄດ້ຢູ່ແບບຢູ່ເກົາຫຼົງເກົາຫຼີ ຫຼືວ່າຢູ່ຕ່າງປະເທດນະ. ນີ້ ເຈົ້າເບິ່ງນີ້ ໂອ້ ສຸດຍອດອີ່ຫຼີທຸກຄົນເອີຍ. ໃຈກາງເມືອງກໍຍັງມີປ່າໄມ້ຫັ້ນນະທຸກຄົນເອີຍ. ງຶດບໍ່? ຂ້ອຍນີ້ງຶດເດ້ ບ່າວກຸ້ງນີ້ງຶດເລີຍໄດ໋ ດຽວນີ້. ອໍ ປະເທດໄທເຮັດໄດ້ທຸກຢ່າງຈິງໆ ນະທຸກຄົນ. ນີ້ຕິ ຕົ້ນໄມ້ ດຽວຂ້ອຍຊິພາເຂົ້າໄປເບິ່ງອີກ EP ຕໍ່ໄປ. ດຽວຂ້ອຍຊິພາເຂົ້າໄປເບິ່ງວ່າ ຢູ່ໃນສວນນັ້ນຊິມີຕົ້ນຫຍັງແດ່. ແຕ່ສຳລັບ EP ນີ້ ຄລິບນີ້ກໍຈົບໄປພຽງເທົ່ານີ້ແຫຼະທຸກຄົນ. ພາມາເບິ່ງສ່ຳນີ້ແຫຼະ ວ່າຊິພາຂຶ້ນໄປຂ້າງບົນອີກ ດຽວມັນຊິຍາວນະທຸກຄົນ.